ນີ້. ໂອ້ຍ 50 ບາດນະ. 50 ບາດ ເປັນດຽນຊິບໍ່? ໂອ້ ຫາຍາກເດີພີ່ນ້ອງເອີຍເນາະ. ມີຢູ່ບໍ່ດຽວນີ້ ປັດຈຸບັນນີ້ພີ່ນ້ອງ? ນີ້ໆໆ ເອົາເນາະ ໃນຫຼວງລັດຊະການທີ 9 ນີ້ເນາະ ແມ່ນເນາະ ຈຳໄດ້ຢູ່. ໂອ້ ມັນເປັນເງິນສະໄໝຕະກີ້ເດ້ພີ່ນ້ອງເອີຍ. 100 ຕໍ່ກີບບໍ່? ປຸ້ຍ ເອົາ ກໍຖືວ່າເປັນບຸນຕາເດີພີ່ນ້ອງເດີ. ຖ້າວ່າຜູ້ໃດຜູ້ເພິ່ນຍັງບໍ່ເຄີຍເຫັນ ຫຼືວ່າແບບມັນສູນຫາຍ ເງິນສະໄໝຕັ້ງແຕ່ບໍ່ຕູນຍັງເປັນລົມເປັນແລ້ງພຸ້ນກໍວ່າໄດ້ນີ້ນະ. ຍັງເປັນລົມ ຍັງບໍ່ທັນເກີດຊ້ຳ. ຖ້າໄດ້ເກີດ ໄດ້ສັ່ງທ່ານເກີດ. ເງິນນີ້ນະ ສັ່ງທ່ານໄດ້ເກີດ. ໂຕນີ້ໃບຫຍັງໂຕນີ້? ໃບຮ້ອຍ. ໜຶ່ງ ໜຶ່ງ 100 ຕໍ່ກີບ. 100 ນີ້ເນາະ 100 ໂຕນີ້ເນາະ. ໝາກນັ້ນໝາກອີເວີໃຊ່ໄໝ? ນະ ນ້ອງບຸນ. ໂອ້ 100 ນີ້ໄດ໋ພີ່ນ້ອງເອີຍ ແຕ່ລະໃບກໍບໍ່ຄືກັນໄດ໋ນີ້. 100 ຕໍ່ກີບ ເນາະ. ນີ້ ສົມບັດ. ເງິນແຕ່ພໍ່ແຕ່ແມ່ເຮົາ ອັນວ່ານັ້ນນະ. ເງິນແຕ່ພໍ່ແຕ່ແມ່. ເງິນຫຍັງເດ້ບາດນີ້ ເອັດ ພີ່ນ້ອງເອີຍ ຍ່າອ້ວນໄດ້ຫຍັງເດ້ມາໃຫ້ບາດນີ້? ແມ່ນຫຍັງ? ຫຼຽນບໍ່? ຈັກແມ່ນຫຍັງດອກ ແມ່ຕະກີ້ນະ. ໂອ້ ຫຼຽນເດ້ພີ່ນ້ອງເອີຍ ຫຼຽນ. ຂຶ້ນໄປທີ່ກູເອົານີ້. ໂອ້ ຕຸ້ຍເອົາໄດ້ໜຶ່ງຫັ້ນ. ຫຼຽນລັດຊະການທີ 9 ພະເຈົ້າຢູ່ຫົວຂອງແຜ່ນດິນໄທເດ້ນີ້ນະ. ໄວ້ປັນໃຫ້ຫຼານແດ່ຫວາ. ໂອ້ ສ້າງຫັນໜ້າຫາກັນໄດ້ພີ່ນ້ອງເອີຍ. ຍັງອັນນີ້ເບິ່ງກ່ອນ ອ່ານເບິ່ງກ່ອນ. ພ.ສ. ໄດ້ພີ່ນ້ອງ ບໍ່ຕູນອ່ານບໍ່ອອກຊ້ຳບາດນີ້. ຫຼຽນຫຍັງເນາະບາດນີ້ ຫຼຽນ 10 ບໍ່ນີ້ນະ? ຄອມເມັນບອກແດ່ເດີພີ່ນ້ອງເດີ. ຫຼຽນຫຍັງກໍ ຫຼຽນ 10 ບໍ່ ຫຼືວ່າແນວໃດ? 10 ບໍ່? ເບິ່ງ ດຽວເອີ້ນທີໜຶ່ງມາອັນເບິ່ງຫຼຽນໃຫ້ກ່ອນ. ປາດໂທ້ ລັດຊະການທີ 9 ນີ້ ໃນຫຼວງເນາະ. ຖ້າຢູ່ໄທນີ້ຄືເວົ້າຫັ້ນແຫຼະ ຊື້ເຄື່ອງຊື້ຫຍັງກໍໄດ້ເດ້ ແຕ່ວ່າເພິ່ນຫາຫຼຽນເກົ່າໆຈັ່ງຊີ້ ເພິ່ນຢາກສະສົມເດ້ພີ່ນ້ອງເອີຍເນາະ. ອາດຈະເລີ່ມຫາຍາກກໍວ່າໄດ້ເດ້ເນາະ. ນີ້ພີ່ນ້ອງ ນີ້ນະ ອ່ານສູ່ບໍ່ຕູນຟັງແດ່ເດີ ຄອມເມັນບອກແດ່. ຫຼຽນ 10 ບໍ່ພີ່ນ້ອງເອີຍ? 10 ນີ້ແຫຼະເນາະ ຄຳບໍ່ຕູນຈຳບໍ່ຜິດເດ້ ໜ້າຈະເປັນ 10. ຄຳ 10 ນີ້ເປັນຫຼຽນ 10 ນີ້. ນີ້ບໍ່? ນີ້ພີ່ນ້ອງເອີຍ ທີໜຶ່ງ ມານີ້ ພໍ່ຊິຖາມນີ້ ນີ້ນະ ຫຼຽນນີ້ ຫຼຽນຫຍັງນີ້? ໃຊ່ນະ ເອົາເລີຍ ພຸ້ນ. ຫາຫຍັງ? ຫາໝາກແຕງ ໝາກນາວ. ສະບາຍດີ. ແມ່ຍ່າອ້ວນເອົາຫຍັງມາໃຫ້ນີ້? ຄືໝາກນ້ອຍແທ້ນີ້ ມາໃຫ້ເບິ່ງນີ້. ເຮີ້ຍ ເປັນນ້ຳທຸກຢ່າງນີ້ ມັນທັນໄດ້ສຸກ. ໝາກຊຸກກໍມີວ່າ ປາຍນະ ມັນຫຍັງເດ້ບາດນີ້ພີ່ນ້ອງເອີຍ. ມີສົມບັດ. ໂອ້ ສົມບັດລ້ຳຄ່າບໍ່ ຫຼືໃດນີ້? ຈັກແມ່ນຫຍັງ ໃສ່ທອງນະ ຄືມີແຕ່ກັບມັນ. ມີແຕ່ກັບຊື່ໆ ເອົາ ໄປໃຫ້ຜູ້ເຫັນນຳຄລິບຄືເຂົາ ນັ້ນຂ້າງໃນ. ແມ່ນຫຍັງອັນນີ້? ໂອ້ ສະໄໝຕະກີ້ພຸ້ນເດ້ນີ້ນະ ຕະກີ້ພຸ້ນເດ້. ໂອ້ຍ ເງິນຫຍັງພີ່ນ້ອງເອີຍ. ເບິ່ງໆໆ ແປັບໜຶ່ງເນາະ. ເອົາ ແປັບໜຶ່ງ ດຽວນິບໄມກ່ອນພີ່ນ້ອງເອີຍ ຢ້ານບໍ່ໄດ້ຍິນສຽງນະ ແປັບໜຶ່ງ. ໃຊ່ນີ້ເບິ່ງຫາ ມາແນວໃດໄປແນວໃດນີ້ເນາະ. ລູກຈົນໃຫຍ່ 31 32 ປີ ຫາກະເຫັນອັນນີ້. ໂອ້ ຄຳວ່າພື້ນວ່າໃຊ້ໄດ້ມັນກໍດີແລ້ວພີ່ນ້ອງເອີຍ. ວ່າຢາກໃຫ້ລູກເບິ່ງຢູ່. ມີເວລາບໍ່? ມີເວລາ. ເອົາມາພີ້ກໍໄດ້ ມັນແຈ້ງແດ່ໜຶ່ງ ໃຫ້ປ້າລຸງເພິ່ນເບິ່ງແດ່ພີ້ ມາຢືນພີ້. ມຸມນີ້ກໍໄດ້ ເບິ່ງຫັ້ນ ເບິ່ງກ່ອນ. ຕາຍພີ່ນ້ອງເອີຍ ຫົວເດ້ ເບິ່ງກ່ອນເດີ. ພີ້ກໍໄດ້ ໃຫ້ແຈ້ງໆນີ້ ປ້າລຸງເພິ່ນເບິ່ງນຳ. ມີເວລາໃຫ້ເບິ່ງ ເບິ່ງ ເບິ່ງກ່ອນ. ອັນນີ້ພໍຮູ້ນີ້ພີ່ນ້ອງເອີຍເນາະ ແມ່ນບໍ່ ຫຼຽນ 10 ແມ່ນເນາະ. ເອົາຕຸ້ຍເອົາໜຶ່ງນີ້ ນີ້ນະ ແມ່ນບໍ່? ແມ່ນເນາະ ໜຶ່ງແລ້ວບັດນີ້ ໃສ ນີ້ ໜຶ່ງຫຼືສອງ? ໜຶ່ງ ເອີຍ ສອງເດ້ ຮະ ສອງບໍ່? ບາດນີ້ກວ່າອັນໜຶ່ງບໍ່? ຫຼຽນ 20 ບາດຊິບໍ່? ກູກໍເອົາແລ້ວອັນໜຶ່ງພຸ້ນນະ ໂອ້ ຄຳຫຼຽນ 20 ບາດ ມັນບໍ່ໄດ້ອັນໃດ ເຂົາເປັນຫຼຽນ 20 ບາດ ສ່ວນຫຼາຍມີແຕ່ໃບ 20 ເນາະ ເລກຫຍັງວະ? ບໍ່ຈັກແລ້ວ ມັນຫາກເອົາໄປສູ່ເດັກຢູ່ເດ້ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນສອງກັບຫ້າ ເລກ ໂອ້ຍ 50 ບາດໄດ໋ 50 ບາດ ເປັນຫຼຽນຊິບໍ່? ໂອ້ ຫາຍາກເດີພີ່ນ້ອງເອີຍເນາະ ມີຢູ່ບໍ່ດຽວນີ້ ປັດຈຸບັນນີ້ພີ່ນ້ອງ ນີ້ໆ ເອົາເນາະ ໃນຫຼວງລັດຊະການທີ 9 ນີ້ເນາະ ແມ່ນເນາະ ຈຳໄດ້ຢູ່ ຈະວ່າມີມູນລະຄ່າບໍ່ຈັກເນາະ ໂອ້ ຊື້ຫຼຽນລະແສນນີ້ ຫຼຽນລະ 50,000 ນີ້ ເຈົ້າລວຍໄດ້ຍາຍເອີຍ ໄປໂລດນະ ເອົາ ຜູ້ພີ່ນ້ອງເພິ່ນຢູ່ຝັ່ງໄທ ເພິ່ນນັກສະສົມໄດ໋ ເພິ່ນນະ ອັນນີ້ພີ່ນ້ອງເອີຍນີ້ເນາະ ຟັງ ໃຫ້ເກີດບັກແຕງພວກນັ້ນໄດ້ຫຼືບໍ່? ເພິ່ນຫາຍາກໃດ໋ ໃຊ້ໝາກນະ ຄືປິດໜ້ອຍແທ້ນະພອນ ຄືເອົາໜ້ອຍແທ້ ເອົາ ສ່ວນນີ້ສ່ວນໜຶ່ງພີ່ນ້ອງເອີຍ ໄວ້ກ່ອນ ຄືເອົາໜ້ອຍແທ້ ເບິ່ງ ຄືເອົາໜ້ອຍແທ້ວະ ນີ້ ບາດນີ້ບໍ່ຕູນສົນໃຈຕົວນີ້ ເບິ່ງຜ້າຫໍ່ແລ້ວກໍ ໂອ້ ຮູ້ເລື່ອງເລີຍນະ ໃຊ້ຈ້ອງເນາະ ໃຊ້ຈ້ອງ ແຕ່ລຸ້ນພໍ່ແມ່ຕະກີ້ ແຕ່ທະຫານໂຕນພິມ ທະຫານພິມ ໂອ້ ໂຕນຈ້ອງ ຈຳໄດ້ແລ້ວ ທະຫານພິມໂຕນຈ້ອງ ໂອ້ ມັນເປັນເງິນສະໄໝຕະກີ້ເດ້ພີ່ນ້ອງເອີຍ 100 ຕໍ່ກີບເນາະ ປຸ້ຍ ເອົາ ກໍຖືວ່າເປັນບຸນຕາເດີພີ່ນ້ອງເດີ ຖ້າວ່າຜູ້ໃດຜູ້ເພິ່ນຍັງບໍ່ເຄີຍເຫັນ ຫຼືວ່າແບບມັນສູນຫາຍ ເງິນສະໄໝຕັ້ງແຕ່ບໍ່ຕູນຍັງເປັນລົມເປັນແລ້ງພຸ້ນກໍວ່າໄດ້ນີ້ນະ ຍັງບໍ່ທັນເກີດຊ້ຳ ທັນໄດ້ເກີດ ແຕ່ຊ່າງທັນເກີດ ເງິນນີ້ນະ ຊ່າງທັນໄດ້ເກີດ ຂາຍຄວາຍເບາະ ເງິນນີ້ນະ ເອີ ເງິນຂາຍ ຂາຍຄວາຍ 300,000 300,000 ເງິນຕະກີ້ເຫັນບໍ່? ເອີ ເອີ ວ່າແພງ ໄດ້ເຮືອນຫຼັງໜຶ່ງຂາຍຄວາຍນະ ເບິ່ງເຈົ້າ 300,000 ຈະເຮັດໄດ້ຊະ ກໍຍັງເຫຼືອຢູ່ຫັ້ນເດ້ ເນາະ 300,000 ກະເງິນໂຕນັ້ນ ອັນໂຕນີ້ນັ້ນ ໂຕນີ້ກະ 300,000 ເງິນໂຕນີ້ ຂາຍຄວາຍຄືກັນ ບໍ່ທັນໄດ້ຊື້ຫຍັງອັນນີ້ ຂາຍໄດ້ສອງສາມມື້ວ່າເງິນຕາຍເດ້ ເພິ່ນບໍ່ໃຊ້ແຫຼະ ເອີ ເພິ່ນບໍ່ໃຊ້ ບໍ່ໄດ້ໃຊ້ເລີຍ ແລ້ວກໍໄປຕິດຫີບໃຫ້ອີ່ພໍ່ ພໍດີຫຸ້ມຫີບລາວ ເງິນນະ ຕະກີ້ເດ້ພີ່ນ້ອງເອີຍ ສະໄໝຕະກີ້ ຕິດຫີບໃຫ້ລາວກໍຈົນໂຮະ ເພິ່ນປ່ຽນນະ ຕາມເບິ່ງເນາະ ອັນນີ້ຈັ່ງແມ່ນໃບຫຍັງນີ້ ເບິ່ງກ່ອນເດີ ເບິ່ງນຳກັນເດີ ໃບ 20 ບໍ່ ດຽວໃຫ້ພີ່ນ້ອງເບິ່ງນຳກັນ ອັນນີ້ເປັນເງິນກີບສະໄໝບູຮານຕັ້ງແຕ່ຕະກີ້ພຸ້ນພີ່ນ້ອງ ໃບ 20 ນີ້ເນາະ ນີ້ເດ້ ເອີ ກໍຊິ ນີ້ເດ້ ໃຫ້ເບິ່ງ ນີ້ ກໍຊິໃຫ້ເບິ່ງ ເຂົາເຫັນນຳຄລິບນະ ເຂົາ ເອີ ໃບ 20 ກີບ ເປັນເງິນໄທບໍ່ຮູ້ວ່າຈັກບາດ ໃບ 20 ກີບ ດຽວນີ້ມັນນັ້ນເດ້ ດຽວນີ້ບໍ່ມີເດ້ພີ່ນ້ອງ 500 ກໍຍັງຍາກຢູ່ ອັນເຫັນເຂົາເຈົ້າລົງນຳຄລິບນະ ກໍຊິ ໂອ້ ບໍ່ຫຍັງ ເອີ ບໍ່ຕູນກໍບໍ່ຮູ້ມາກ່ອນເດ້ວ່າມີ 20 ກີບແບບຊີ້ ນີ້ ເບິ່ງ ມັນມີອີກຫຼາຍ ແຍກອອກໄວ້ກ່ອນ ໂຕນີ້ໃບ 20 ກີບ ໂຕນີ້ຈັກຊິແມ່ນຫຍັງໂຕນີ້ ໃບ 5 ກີບ ໃບ 5 ກີບບໍ່ໂຕນີ້ນະ 5 ກີບມັນນະ ເອີ ຄືໃບໃໝ່ກໍມີຢູ່ຫັ້ນ ໃບໃໝ່ກໍມີໄດ໋ ໂອ້ ອັນນີ້ ເອີ 1 ກີບກໍມີ 1 ກີບ 100 ຕໍ່ກີບນີ້ ປ່ຽນນະ ເບິ່ງເດີ ເບິ່ງເດີ ຍາຍນະ ນີ້ 100 ຕໍ່ກີບນີ້ 100 ຕໍ່ກີບ ເງິນຍາອ້ວນເດ້ນີ້ນະ ນີ້ ໂຕນີ້ໃບ 5 ກີບບໍ່ນີ້ນະ 5 ກີບ ປາດໂທ້ ຖືວ່າເປັນບຸນຕາເດ້ພີ່ນ້ອງເອີຍນີ້ ໃບ 5 ກີບສະໄໝຕະກີ້ ເອີ ເບິ່ງ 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 ຊິໄລ່ໃຫ້ເບິ່ງ ໂຕນີ້ນີ້ໃບ 20 ກີບນີ້ ວ່າໂຕນີ້ໃບ 5 ກີບນີ້ ເບິ່ງ ໂຕນີ້ນີ້ຊິ ໃບລະກີບ ໂຕນີ້ຊິເປັນ 1 ກີບນີ້ ເອີ ໃບ 1 ກີບ ນີ້ 1 ກີບ ປາດໂທ້ ພີ່ນ້ອງເອີຍ ນີ້ 1 ກີບ ເອີ ໃຊ້ຫາມປິດເອົາຫຼາຍເລີຍລູກ ໂອ້ ຜູ້ເພິ່ນນັກສະສົມ ຫຼືວ່າ ອັນນີ້ຫ້າມໃສ່ໝູ່ ສະໄໝຕະກີ້ເນາະ ແຂງນະ ມັນບໍ່ມີເດ້ພີ່ນ້ອງເອີຍ ສະໄໝປັດຈຸບັນນີ້ ເກັບອັນລະຫຼາຍລູກ ເອີ ບໍ່ໄດ້ມີເດ້ ບໍ່ເທົ່ານີ້ບໍ່ພໍ ຮະ ຮະ ເຫັນບໍ່? ເອີ ຫາຍາກເດີບາດນີ້ ຄັນເພິ່ນນັກສະສົມ ແຕ່ວ່າແບບມີມູນລະຄ່ານີ້ ບະ ເນາະ ຫຼາຍເຕີບແລ້ວ ຫຼາຍເຕີບແລ້ວນີ້ ເບິ່ງກ່ອນນີ້ ນີ້ ທີໜຶ່ງເງິນກີບນະ ໂອ້ 1 ກີບນີ້ຈັກກີບນີ້ເບິ່ງ ອີແມ່ລາວເກັບໄວ້ນີ້ ຫຼາຍ ຫຼາຍເຕີບເດ້ນີ້ເນາະ. ແມ່ໂຮມໄວ້. ເງິນໜ້ອຍເດ້ ເງິນໜ້ອຍນະ ເງິນກີບ 1 ກີບ 2 ກີບ 3 ກີບ 4 ກີບ 5 ກີບ 6 ກີບ 7 ກີບ ໂອ້ 8 ກີບ 9 ກີບ 10 ກີບ ເປັນງົວກໍໄດ້ເດ້. 10 ກີບນີ້ເປັນເງິນເຮົາເທົ່າໃດບັດ ເງິນໃຊ້ປັດຈຸບັນນີ້? ຮະ 1000 ກີບ ບໍ່? 1000 ກີບເງິນເຮົາ ຫັ້ນນະ ແມ່ພີ່ນ້ອງເອີຍ ປາດ ສະໄໝແຕ່ກີ້ ເພິ່ນມີເງິນຄືແຕ່ກີ້ນີ້ ເພິ່ນເວົ້າໄດ້ພີ່ນ້ອງເອີຍ ມັນກະແພງ ມັນກະແພງໃນຍຸກນັ້ນຫັ້ນນະ. ໂຕອັນວ່າຫາບໍ່ຕ້ອງປຸງ ຕຸ້ຍເລືອກເອົາເບິດແຫຼະ. ບໍ່ ຫາບໍ່ຕ້ອງປຸງນະ ມັນເປັນລາຄາແຕ່ກີ້ເນາະ. ເອົາເງິນນີ້ເປັນຫາບໍ່ຕ້ອງ ເບິ່ງ ເບິ່ງ ພໍ່ຊິເບິ່ງ ເບິ່ງ ໃຫ້ປ້າລຸງເບິ່ງນຳນີ້ ພີ່ນ້ອງຜູ້ເພິ່ນໄປຢູ່ຕ່າງແດນຕ່າງປະເທດ ເພິ່ນອາດຈະທັນ ໄວ້ຈັບເຈືອລູກຫຼານເນາະ. ອີແມ່ລາວເກັບໂຮມມ້ຽນ ອັນນີ້ຊິເປັນ 200 ກີບ ອັນນີ້ ນີ້ເງິນໃບ 200 ກີບ ນີ້ນະ 200 ກີບນີ້ເປັນເງິນເຮົາເທົ່າໃດບາດນີ້ ເງິນປັດຈຸບັນນີ້? ເອົາກະ 50 ບໍ່ຮອດຕິ. ບໍ່ຮອດບໍ່? ບໍ່ຮອດເງິນສະໄໝ ເງິນໃຊ້ເນາະ. ນີ້ພີ່ນ້ອງເອີຍ ເບິ່ງລູກໂມນຳເອື້ອຍ ໂມນຳເອື້ອຍພອນນະ ໂມ 200 ກີບ. ເບິ່ງແບ້ກິນເດີນາງເດີ ລູກໂມນ້ອຍນະ. ໃສ ມີມູນລະຄ່າຢູ່ບໍ່ເດບາດນີ້ເນາະ. ເກັບໄວ້ຍັງເທື່ອວ່າເພິ່ນຖືກຂ່າວຄືນດັງ ເພື່ອ ນະ ເພື່ອເພິ່ນຢາກນັກສະສົມບໍ່ ເນາະ ຢາກໄດ້ມາເບິ່ງເອົາເດີພີ່ນ້ອງເດີ. ແຕ່ວ່າລູກຢາກຖາມວ່າແມ່ເງິນຕະກີ້ຍັງບໍ່? ຢາກວ່າ ນະ ຜູ້ໃດແບບນັກສະສົມແບບເງິນກີບເຮົາ ຍັງມີເດ້ພີ່ນ້ອງເອີຍ. ຜູ້ບໍ່ໄດ້ມີໃດ. ໂອ້ ເບິດແລ້ວ ບໍ່ໄດ້ມີເບິດໃດ. ບໍ່ມີ ໃຜກໍຍັງວ່າບໍ່ມີຢູ່ ແມ່ອີກຄົນຍັງວ່າບໍ່ມີໄດ້ຍາຍ. ເບິດແລ້ວ ນ້ອຍນັກພີ່ນ້ອງເອີຍ. ແມ່ໄດ້ເກັບໄວ້ອັນນີ້ກໍ 20 ກີບ ມັນອັນ 200 ກີບ ອັນນີ້ ໂຕນີ້ນະ. ຈັກໃບນີ້ ເບິ່ງກ່ອນເດີ ໜຶ່ງ ສອງ ໃຫຍ່ເດ້ພີ່ນ້ອງ ໃບໃຫຍ່ອີ່ຫຼີ ໜຶ່ງ ສອງ ສາມ ສີ່ ຫ້າ ແມ່ນໃບພັນ ຫົກ ເຈັດ ແປດ ເປັນປຶກເດ້. ໂອ້ ເປັນແໜບ. ອ້າວ ຕິດຫີບລາວກໍຈົນມືເວີຍ ມັນໜ້ອຍເນາະ ຕິດຫີບລາວ. ໂອ້ ເປັນປຶກຢູ່. ຖືວ່ານັກສະສົມ ເງິນລຸ້ນນີ້ຕ່າງຫາກນີ້ ເງິນລຸ້ນນີ້. ອອກມາໃໝ່ ຜະລິດໃໝ່ອອກມາ ສາມເທື່ອຜະລິດເວາະ. ເອົາໄວ້ເປັນລຸ້ນ ແໜບໂຕນີ້ນີ້ຫຼາຍເຕີບແລ້ວ ເບິ່ງນີ້ ເບິ່ງເທົ່າໃດແລ້ວ ຈັກໃບແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໄດ້ໂຕນີ້. ໂອ້ ໂຕນີ້ໃບຫຍັງໂຕນີ້? ໃບຮ້ອຍ. ໜຶ່ງ ໜຶ່ງ ຮ້ອຍໜຶ່ງຕໍ່ກີບ. ໜຶ່ງ ຮ້ອຍໜຶ່ງນີ້ເນາະ ຮ້ອຍໜຶ່ງໂຕນີ້ເນາະ. ໝາກນັ້ນໝາກອີເວີຊິແມ່ນະ ນ້ອງບຸນ. ໂອ້ ຮ້ອຍໜຶ່ງ ນີ້ໄດ໋ພີ່ນ້ອງເອີຍ ແຕ່ລະໃບກໍບໍ່ຄືກັນໄດ໋ນີ້. ຮ້ອຍໜຶ່ງຕໍ່ກີບອັນນີ້ ນີ້. ອີແມ່ລາວຈະວ່າເກັບໃຫ້ລາວນັ້ນ ລາວເກັບມ້ຽນ ສະໄໝແຕ່ກີ້ເນາະ. ຈະຊື້ກໍບໍ່ຊື້ ແພງແລ້ວ. ບັດນີ້ບໍ່ໄດ້ໃຊ້ຊ້ຳ ບັດ ບໍ່ໄດ້ໃຊ້ຊ້ຳ ເບິດຍຸກເພິ່ນແຫຼະ. ຕາຍ ໃຫ້ແມ່ໄວ້ເທື່ອນິດເທື່ອນ້ອຍ ຂາຍກົບຂາຍຂຽດໃຫ້ແມ່. ໂອ້ ແໜບ ແໜບໜຶ່ງ ສອງແໜບ ແໜບໜຶ່ງເທົ່າໃດໂຕນີ້ເນາະ? ຫຼາຍເຕີບເດ້ນີ້. ຂອງແນວບໍ່ໄດ້ອັນນັ້ນ ຂອງເອົາໄປໃສ່ຫີບ ສາມ ຕິດຫີບ ສີ່ ກໍແມ່ນຊິໄດ້ເອົາເບິດ. ມີເກົ່າແລະໃໝ່ພີ່ນ້ອງ ຕິດໂລງມັນບໍ່? ຕິດຫີບມັນບໍ່? ນີ້ໂຕໃໝ່ເດ້ໂຕນີ້ນະ ນີ້ ຕິດໂລງພໍ ນີ້ພີ່ນ້ອງ. ເຄີຍເຫັນບໍ່ຫະ? ເຄີຍເຫັນບໍ່? ບໍ່ເຄີຍເຫັນຈັກເທື່ອບໍ່? ເປັນບຸນຕາແລ້ວເຈົ້ານີ້. ໄດ້ເຫັນນະ. ໂອ້ ແມ່ນບໍ່ໄດ້ພີ່ນ້ອງ ຫາຍາກ. ຄົນເຖົ້າບໍ່ໄດ້ມີແລ້ວ ຄືຂອງຊຸມ ເບິດແລ້ວ ບໍ່ໄດ້ມີ. ຢ້ານສະໄໝແຕ່ກີ້ ຢ້ານແບບວ່າ ແບບມັນແບບວ່າເພິ່ນເລີກໃຊ້ນະ ພີ່ນ້ອງ ເພິ່ນຜະລິດໃໝ່. ເອົ້າ ກວມເພິ່ນເຕີເຫັນ ຜະລິດໃໝ່ ຜະລິດໃໝ່ແລ້ວ ບັດນີ້ລະຢຸດໃຊ້ໂຕນີ້. ແລ້ວມັນຍັງເຫຼືອບາດນີ້ ອອກມາ ໂຕນີ້ອອກມາ ໂຕນີ້ອອກມາກັບໂຕນັ້ນປະ. ໂຕນີ້ອອກມາ ໂຕນີ້ປະ ຫັ້ນນະ. ຄືເວົ້າງ່າຍໆ ກໍຄືເງິນປັດຈຸບັນນີ້ແຫຼະເນາະ. ຄືເງິນຄູ່ມື້ນີ້. ໃບແສນກໍມີ ໃບ 50 ໃບ 20 ຈັ່ງຊີ້ນະ. ນີ້ແມ່ນເບິດເລີຍນີ້. ຂາຍຄວາຍຊັ້ນບໍ່? ຂາຍຄວາຍ ຄວາຍສາມໂຕ ໂຕ 300,000 300,000 300,000 ເປັນ 300,000 ເງິນອັນນີ້ພີ່ນ້ອງ ເງິນສະໄໝແຕ່ກີ້ເນາະ. ກໍວ່າແພງແນ່ເນາະ ໃນຍຸກນັ້ນເນາະ. ໂຕ ພີ່ນ້ອງ ນີ້ ແຕ່ວ່າບໍ່ໄດ້ທັນໄດ້ໃຊ້ຊ້ຳງວດນີ້. ຂາຍໄດ້ສອງສາມມື້ກໍພໍດີວ່າເງິນຕາຍ ປ່ຽນໃໝ່ ບໍ່ໄດ້ໃຊ້ເລີຍ. ຢາກລົງໄປປ່ຽນເບິດ ອີພໍ່ບໍ່ໃຫ້ປ່ຽນ ມັນລາວວ່າຊິໄວ້ ມັນບໍ່ມີໄດ້ຊັ້ນລາວວ່າ. ເອົາ FC ເພິ່ນຕ້ອງການໄດ້ຊັ້ນ. FC ເນາະ ຢູ່ພີ່ນ້ອງຊາວລາວເຮົາ ເພື່ອວ່າທ່ານໃດເພິ່ນຫາຢາກສະສົມເງິນເກົ່າສະໄໝແຕ່ກີ້ພີ່ນ້ອງເອີຍ ມີເດີພີ່ນ້ອງເດີເນາະ. ຖ້າຫາກວ່າຢາກໄປບູຊາ ຫຼືວ່າເກັບໄວ້ໄປເປັນທີ່ລະລຶກ ຫຼືວ່າແບບ ເພື່ອວ່າມີມູນຄ່າໃນອະນາຄົດຕໍ່ໄປຂ້າງໜ້າຈັ່ງຊີ້ນະພີ່ນ້ອງເອີຍເນາະ. ເວົ້າບໍ່ແນ່ໄດ໋. ຕິດຕໍ່ມາໄດ້ພີ່ນ້ອງ ມີຫຼາຍນີ້. ແບບໃດນຳບໍ່ສາມາດສອບຖາມໄດ້ເດີ. ຢູ່ນີ້ແຫຼະ ນຳແມ່ບໍ່ຕູນເອງເນາະ. ຫາກບໍ່ຮູ້ວ່າ ຊິວ່ານະວ່າຊິໃຊ້ ເນາະ ເອົາມາແຕ່ໃສດີວ່າໄດ້. ໂອ້ ຫຼາຍເດ້ພີ່ນ້ອງນະ ເປັນແໜບເປັນແໜບຢູ່ 200 300,000 ບໍ່? 300,000 ເງິນແຕ່ກີ້ເນາະ. 300,000 ເນາະ. ອໍ ແໜບເລີຍພີ່ນ້ອງ. ໄອ້ຊັ້ນເຂົາຈະຖິ້ມແລ້ວ ບໍ່ ເຮັດໄປຖິ້ມໄດ້ຫວາ. ໝູ່ນີ້ ພໍຖິ້ມ ພໍ່ອີ່ແມ່ໄວ້ນີ້ແລ້ວ ຫວັງເທື່ອມັນຄືນ ຄົ້ນຄືນມາບໍ່ໄດ້ ໄດ້ ເນາະ. ນີ້ ອັນນີ້ໃບຮ້ອຍນີ້ ໜຶ່ງ ສອງ ສາມ ສີ່ ຫ້າ ແຕ່ຖາມໂລດ ຄົນເຖົ້າໃຜຊິມີຄືກູໜູ ແປດ ເກົ້າ 10 ແມ່ນແຫຼະ ເຖົ້າບໍ່ໄດ້ມີແນ່ບໍ່? ສະໄໝ ແຕ່ຂະໜາດນັ້ນເຖົ້າງາເຖົ້າງິ້ວຍັງບໍ່ມີ. ເພິ່ນໃຊ້ເບິດເລີຍເດ້. ໃຊ້ເບິດ ລູກໃຊ້ເບິດເລີຍ. ອີ່ແມ່ລະໂຮມມ້ຽນດີໂດເດ້ ໃຫ້ລາວນະ ເກັບຄັກດີເນາະ ລະເກັບໄວ້ດີໂດນະ ຄັກແນ່ເດ້ພີ່ນ້ອງ. ນີ້ ປັດຊ່ຳລູກຊ່ຳດາມາຈາກຖິ້ມນະ. ດຽວເປັນບຸນຕາເດ້ນີ້. ເຖິງບໍ່ມີມູນລະຄ່າກະຢ່ານີ້ ຢ່າງໜ້ອຍກໍໄດ້ຮູ້ເດ້ນີ້ນະ. ນີ້ ກັນກຳນີ້ໄດ້ໃຫ້ໝູ່ຕຸ້ຍເບິ່ງໂດດ ໝູ່ຕຸ້ຍໄປເອົາສັກອັນໜຶ່ງ ບໍ່ ໄວ້ໃຫ້ຫຼານນະ ກໍອັນໜຶ່ງ ອັນໜຶ່ງ ຄຸນໄດ້ໃສ່ໄດ້. ເອົາມາເອົາຍາມໃດນະ? ໂອ້ຍ ແຕ່ອີ່ແມ່ຕາຍຊີວິດພຸ້ນນະ. ປາດໂທ້ ອັນນີ້ແຫຼະ. ເຮົາວ່າມື້ນີ້ມື້ວານແນ່ນີ້ ບໍ່ແມ່ນອັນນີ້ເນາະ. ແຕ່ອີ່ແມ່ເຖົ້າຍັງພຸ້ນເດ້ອັນນີ້. ໂອ້ໂຫ ພີ່ນ້ອງ ປຊ ຫຍັງ ຈັກ ບໍ່ຮູ້ຄືກັນ. ໜຶ່ງ ເລກຫຍັງລູກຫຼານນີ້? ເລກຫຍັງນີ້? ນີ້ ບໍ່ຈັກດອກ ເລກຫຍັງ? ເຈົ້າໄດ້ຮຽນຢູ່ບໍ່? ເລກຫຍັງນີ້ ນີ້ໂຕນີ້? ບໍ່ຈັກຊ້ຳ. ຈັກ ທີໜຶ່ງຮູ້ເລກຫຍັງ? ບອກພໍ່ແດ່ ເລກຫຍັງ? ພໍ່ບໍ່ຮູ້ໄດ໋ນີ້ນະ. ເລກ 10. ເບິ່ງດີໆ ເລກ 10 ບໍ່ນີ້ນະ? ນີ້ໆ ໂຕນີ້ ເລກຫຍັງ? ເຮົາກໍບໍ່ຮູ້. ບໍ່ຮູ້ຄືກັນ. ແມ່ບໍ່ຈັກ ແມ່ຮຽນແມ່ກໍລືມ. ເຮົາຮຽນ ເຮົາກໍຮູ້ ເຮົາກໍບໍ່ຮູ້ຕິ. ບໍ່ຮູ້ເບິດ. ແມ່ນອີ່ຫຼີບໍ່? ຕັ້ງແຕ່ອັນ ແຕ່ອີ່ແມ່ຍັງ ອັນນີ້ແຫຼະ ເສຍບໍ່ຕຸ້ຍເອົາໜຶ່ງ ຍັງວ່າ. ນ້ອງຊາຍຫຼ້າເອົາໜຶ່ງ. ນ້ອງຊາຍຫຼ້າເອົາຕົວໜຶ່ງ ມື້ນີ້ໄວ້ໃຫ້ລູກ ໄວ້ໃຫ້ຫຼານນະກວ່າ ໝູ່ຕຸ້ຍນະກວ່າວ່າ. ໃຜເອົາມາແຕ່ໃສນີ້ນະ? ເອົາຂອງອີ່ແມ່ຍັງວ່າ. ຂອງອີ່ແມ່. ໂອ້ ຂອງແມ່ ຂອງແມ່ບໍ່ຕູນຜູ້ໃດພີ່ນ້ອງເອີຍ. ຂອງອີ່ແມ່ຍັງວ່າ ມັນຊອກເຫັນເດ້ ມັນຊອກເຫັນມັນວ່າເອົາ. ເອົາກ່ອນຂອງໃຜ ເອົາຂອງອີ່ແມ່ ເອົາຂອງລາວກ່ອນຕົວະ. ນ້ອງຊາຍຫຼ້າເພິ່ນເອົາໄປອັນໜຶ່ງ ແລ້ວເອົາກ່ອນອັນໜຶ່ງ ມັນເອົາສີເຫຼືອງນັ້ນ. 20 ບາດ ສີຫຍັງ. ໂອ້ ສະໄໝແຕ່ກີ້ເນາະ. ເອົາໄວ້ໃຫ້ນ້ອງໃຫ້ຫຼານດີກວ່າ ໂຕແມ່ຕຸ້ຍໄດ້ ສາຍັນໄດ້ເດ້. ນີ້ພີ່ນ້ອງເອີຍ ເປັນໃຊ້ກະຢ່າໃຫ້ປັນກັນແລ້ວ ຜູ້ເປັນໃຊ້ກະ ເຂົາຈະເຮັດໝາກຕິ່ງໝາກເຊືອກກະຢ່າມັນວ່າ ເນາະ. ເພິ່ນກະເອົາຕົວເຫຼືອງ ຂາວປະ. ເອົາເກັບໄວ້ກ່ອນ ເກັບໄວ້ກ່ອນ ເພື່ອພີ່ນ້ອງ FC ເພິ່ນເຫັນ ເພື່ອເພິ່ນສົນໃຈ. ມາເບິ່ງຮອດເຮືອນກໍມີເດ້ນີ້ ເພື່ອເພິ່ນໄປແລກ ຫຼືວ່າອັນນັ້ນນີ້ ເອົາບໍ່ຊ່າງເດ້ນີ້. ນັ້ນແຫຼະຈັ່ງວ່ານະ. ເບິ່ງນຳຄລິບ ຕົວນີ້ ຕົວນີ້ ຊ່າງ ອັນຕົວນີ້ 20 ກີບ ຕົວນີ້ ຕົວນີ້ນີ້ 50 ສະຕາງ ຕົວນີ້. ລາວກິວ ວ່າໃສ່ເບິ່ງຢູ່ເດ້ ວັນນັ້ນນະ ວັນນີ້ບໍ່ມີເວລາ ໂທມາ ຂ້າວຟັງ ລາຊະການທີ 9 ປາດໂທ້ ພີ່ນ້ອງ. ແຕ່ວ່າ 1 ກີບນີ້ຫຼາຍເນາະ 1 ກີບ. ເກັບໄວ້ລູກ. ເອົາເກັບໄວ້ ໃສ່ໄວ້ກ່ອນ. ເບິ່ງ 100 ກີບ. ຮ້ອຍໜຶ່ງຕໍ່ກີບເນາະ ຕະກີ້ເນາະ. ໂອ້ ຂ້າງໃນນີ້ 10 ໃບຍັງໄດ້ກີບໜຶ່ງ. ໜ້າຊິແມ່ນ 10 ໃບກີບໜຶ່ງ. ກໍຮ້ອຍໜຶ່ງເນາະ. ນັ່ງລົງລູກຫຼ້າ ຖືກຫຍ້າອ້ວນ. 100 ໃບຍັງໄດ້ 10 ກີບ. 100 ໃບນີ້ຕິ. ແມ່ນບໍ່? 1 ກີບວ່າ. 10 ກີບກໍໄດ້ໜຶ່ງ 10 ກີບກໍໄດ້ອັນໜຶ່ງ ໜຶ່ງຫຍັງ 1 ບາດປະມານນີ້ນະ. ແຕ່ເປັນເງິນໄທກໍມັນເວົ້າຍາກ. ໂຕນີ້ຍັງສີ່ຫ້າອັນບໍ່ໄດ້ຈັກອີສັນ ເອົາໄປຖິ້ມໃຫ້ໄປເລີຍ. ນີ້ ໂຕນີ້ເດ້ ໂຕຂຽວນີ້ ໂຕ 500 ນີ້. ໂຕນີ້ຫ້າຫຍັງອັນ ມີຫຍັງ? ໂອ້ 5,000 ກີບ. 5,000. 5,000 ກີບນີ້. ເອີນະ ໜັງສືບອກຢູ່ 5,000 ກີບ. ໂຕມັນຫ້ຽນມັນ ເອົາມາປັດຈຸບັນນີ້ມັນໄປບໍ່ຍາກ. 5,000 ກີບ ສະໄໝແຕ່ກີ້ພີ່ນ້ອງເອີຍ 5,000 ກີບ. ຮະ? ເບິ່ງກ່ອນເດີ ມີຢູ່ບໍ່? ເບິ່ງ ມີຢູ່ 5,000 ກີບນີ້ພີ່ນ້ອງເອີຍ. ປຽບທຽບໃຫ້ເບິ່ງກ່ອນນະ ຄັນມັນຊິຄືກັນເດີ. ບໍ່ມີຊ້ຳບາດນີ້ ໃຊ້ບໍ່ໄດ້. 5,000 ກີບລູກຫຼາຍ. 5,000 ກີບ 6,000 ກີບ. ໂອ້ ຕາຍເນາະພີ່ນ້ອງເອີຍ. ນີ້ເດີພີ່ນ້ອງ FC ຝັ່ງໄທ ເງິນສະໄໝບູຮານຕັ້ງແຕ່ກີ້ ເນາະ ເປັນບຸນຕາເນາະ ໄດ້ເຫັນນຳກັນ. ບໍ່ຕູນກໍເຄິ່ງຜີເຄິ່ງຄົນນະ ກໍໄດ້ເຫັນ. ເອົາໂລດ ເອົາມາມ້ຽນໂລດຊະ. ເອີ ບໍ່ແລ້ວ ຝາກໄວ້ນີ້ແຫຼະ ເພື່ອ ທີ່ເຂົາຊິລົງໄປຫຼັງໄປຖິ້ມໃສ່ໄຟ ບັດບໍ່ເຫັນແມ່. ບໍ່ ໄວ້ນີ້ແຫຼະ. ເອີ ໄວ້ຊະບັດແຫຼະ ເນາະ. ໄວ້ດີເດ້ພີ່ນ້ອງເອີຍເນາະ. ເບິ່ງ ນີ້ພີ່ນ້ອງເອີຍ ນີ້ເດີພີ່ນ້ອງເດີ. ບອກບໍ່ຕູນແດ່ໂຕນີ້ ພ.ສ. ຫຍັງນີ້ ເປັນຫຼຽນຫຍັງອັນນີ້ນະ? ຫຼຽນຄົນເຖົ້າແຕ່ກີ້ວ່າເນາະ ຈັກເພິ່ນເກັບມາແຕ່ຊິໃດລະ ຄົນເຖົ້າ ເງິນຄົນເຖົ້າ. ຝັ່ງຂອງອັນນີ້ຝັ່ງໄທອັນນີ້ນະ. ເອີ ອັນນີ້ນະ ແຕ່ວ່າເປັນຫຼຽນລຸ້ນເກົ່າ. ອັນນີ້ ແມ່ນ ເອີ ຫຼຽນລຸ້ນເກົ່າ ແຕ່ວ່າຢູ່ ໜັກເນາະ ແຕ່ວ່າຢູ່ຝັ່ງໄທນີ້ມີມູນລະຄ່າເດ້ນີ້ນະ. ນີ້ ໂອ້ຍ ຕື່ນນະ ນີ້ ກິນເຂົ້າ ພີ່ນ້ອງເພິ່ນຢູ່ຝັ່ງໄທ ຜູ້ເພິ່ນນັກສະສົມອາດຈະຕາມຫາກໍມີເນາະ ອາດຈະຕາມຫາໃນຫຼຽນລຸ້ນນີ້ແບບນີ້ ພີ່ນ້ອງເອີຍ ອາດຈະມີມູນລະຄ່າຫຼາຍກໍວ່າໄດ້ເນາະ. ນີ້ ຕິດຕໍ່ມາໄດ້ພີ່ນ້ອງ ນີ້ແຫຼະເນາະ ບໍ່ແນ່ໄດ໋. ເບິດແລ້ວບໍ່ບາດນີ້? ເບິດເທົ່ານີ້ບໍ່? ເອີ ເບິດເທົ່ານັ້ນແລ້ວ. ເອີ ເບິດເທົ່ານັ້ນບໍ່? ໂອ້ ໂຕ ບໍ່ນຶກບໍ່ຝັນເດ້ ບໍ່ຝັນ. ຄຳວ່າເພິ່ນວ່າ ຄືປັດຈຸບັນນີ້ ຫ້ວຍ ຄຳ 3 ແສນ ອັນແບບປານນັ້ນແດ່ນີ້ກໍ ໂຫ ໄດ້ຫຼາຍເຕີບເດ້ນີ້ພີ່ນ້ອງເອີຍ ເນາະ ສົມບັດ. ບັດເອົາໄວ້ ເນາະ ແຕ່ພໍ່ແຕ່ແມ່ເກັບໄວ້ ແຕ່ກໍບໍ່ຮູ້ລະວ່າເປັນມູນລະຄ່າບໍ່ ຫຼືວ່າຈັ່ງໃດ ກໍແຕ່ກໍເອົາໄວ້ເບິ່ງລຸ້ນສູ່ລຸ້ນຄືຈັ່ງຊີ້ແຫຼະນີ້ພີ່ນ້ອງເອີຍ ສູ່ລຸ້ນລູກລຸ້ນຫຼານ ລຸ້ນເຫຼນລຸ້ນຫຼອດໄປຈັ່ງຊີ້ນີ້ ໄວ້ໃຫ້ລູກໃຫ້ຫຼານເບິ່ງ ຄືຈັ່ງຊີ້ແຫຼະນີ້ ເວົ້າສູ່ກັນຟັງບາດນີ້. ເບິ່ງ ຄິດເບິ່ງຜ້າຫໍ່ລາວກໍຍັງກິນຂາດແລ້ວນະ. ແພຈ້ອງສະໄໝແຕ່ກີ້ພຸ້ນລະ ແພຈ້ອງແຕ່ຄາວທະຫານປະລາໂຕນຈ້ອງ ພຸ້ນ ທະຫານປະລາຍົນ ໂຕນຍົນ. ເອີ ແຜ່ນບັກໃຫຍ່ແຕ່ກີ້ວະ. ເອີ ຈີກ ຈີກນີ້ ເອົາໂຕນີ້ເກັບໄວ້ກ່ອນ ໂຕນີ້ເພື່ອພີ່ນ້ອງຝັ່ງໄທເພິ່ນສົນໃຈ. ເອົາໄວ້ໂລດໂຕນັ້ນ ຈັກໜ້ອຍເຂົາຊິ ເດັກນ້ອຍຊິໄປຮີດ ວ່າຊິໃຫ້ໃຜເອົາໄປດິດ. ເອົາຢູ່ໃນຖົງອັນນີ້ນະ ບໍ່ໄດ້ ຢູ່ໃນຖົງກໍເອົາໄວ້ຈັກເທື່ອແລ້ວເນາະ. ບາດໜຶ່ງພຸ້ນ ເນາະ ອັນກັບມັນຊື່ໆດອກ ກັບມັນ ແຕ່ບໍ່ມີທອງດອກ ຄິດວ່າລາວຊິເອົາທອງໃຫ້. ກັບມັນ ເຂົາໃສ່ຕັ້ງໃຫ້ຕະກີ້ ຕັ້ງຫາຫູນຫູນັ້ນເດີ ໃສ່ກັບໃຫຍ່ກັບເຕີແທ້. ເນາະ. ແຕ່ວ່າຈະເອົາໄປໄວ້ ໄວ້ນີ້ແຫຼະ ແຍ່ໃຜເອົາໄດ້. ໂອ້ ກິນແລ້ວເຂົາກໍໄປຖິ້ມ ບະ ຂອງມັນຢູ່ໃນກະຕ່າ ຖິ້ມໄປຖິ້ມມາກະຕ່າອັນນີ້ກໍຊິວ່າ ເອີ ເອົາໄວ້ ເອົາໄວ້ ກໍຊິວ່າ ໂອ້ ເວົ້າຢູ່ ຂ້ອຍຊິວ່າໃຫ້ລູກຊາຍຝາກຂ້ອຍໂຕນີ້ກ່ອນ ໄວ້ຄວນ ໂອ້ຍ ຊິໄວ້ຈັ່ງໃດນີ້ກໍເຫ່ຍແລ້ວ ໃຜ ບໍ່ຈັກເທື່ອ ພໍ່ແມ່ຄວນໃຫ້ລາວເບິ່ງ ເຈົ້າຈະໄວ້ຊັ້ນມັນກໍເຫ່ຍແລ້ວນະ ເດັກນ້ອຍເກັບກໍດີ ໄວ້ໃສນະ ໄວ້ໃສກໍຢ້ານມັນເຫ່ຍ ຢ້ານໄວ້ໃສ ມຶງເອົາໄວ້ນີ້ກໍໄດ້ ເອົາຫໍ່ໄວ້ນຳຜ້ານີ້ກໍໄດ້. ຂ້ອຍຊິໄວ້ໃຫ້ລູກຊາຍຂ້ອຍຜູ້ນ້ອຍນັ້ນຕົວະ ໂຕນັ້ນກໍໝໍນ້ອງຊາຍໂຕນັ້ນເອົາເມືອແລ້ວ ມີສອງອັນ. ແບບຊີ້ບໍ່? ແຕ່ມັນເປັນສີເຫຼືອງບໍ່? ສີເຫຼືອງຕົວນັ້ນ. ຫຼຽນເງິນກັບຫຼຽນທອງນະພີ່ນ້ອງ. ແຕ່ລະບ່າວເອົາເມືອແຫຼະ. ລະບ່າວເອົາເມືອ ເພິ່ນວ່າຊິໄປສູດເລກກ່ອນນະ. ອັນ ຊິເອົາເມືອສູດເລກ. ນ້ອງຊາຍລະ ເອົາເມືອແຫຼະ. ໂອ້ຍ ເຢັນແທ້ນີ້. ຖອດເກີບ ເກີບງາມ ພອນງາມໆເລີຍ ພອນ ແມ່ພອນຊື້ມາແບບຊີ້. ມັນນອນ ພີ່ນ້ອງເອີຍ ຄັກແນ່ອີ່ຫຼີນີ້. ໄປລ້າງມາເທື່ອ ມັນໄປລ້າງກ່ອນ ລ້າງກ່ອນ. ພີ່ນ້ອງເພິ່ນຜູ້ສະໄໝເພິ່ນແຕ່ຄາວຕະກີ້ເພິ່ນຊິຮູ້ຢູ່ດອກ ວ່າເງິນມັນເປັນແບບໃດເນາະ. ພີ່ນ້ອງຜູ້ເພິ່ນຢູ່ຕ່າງປະເທດ ອາເມລິກາ ຜູ້ ສາຍສັນຍານ. ມັນຫຍັງອັນນີ້ນະ? ຈັກ ຈັກ ຈັກແມ່ນຫຍັງ ບໍ່ຈັກ. ຈັກແມ່ນຄືຂອງແມ່ແລ້ວ. ໂອ້ ສະໄໝຕະກີ້ພຸ້ນ. ຈັກແມ່ນຫຍັງ ຈະວ່າເງິນບໍ່ຈັກ ບໍ່ແມ່ນຫຍັງ ຈັກວ່າ ບໍ່ໄດ້ເອົາໃຫ້ລາວ ເວົ້າຢູ່ຫຍັງ ລືມເອົາໃຫ້ລາວນີ້ ອັນນີ້ ອັນນີ້ ຄົນຕະກີ້ພີ່ນ້ອງ ຄືວ່າ ຊະນະລາວກໍບໍ່ໄດ້ໃຫ້ລາວ ບໍ່ໄດ້ຄົ້ນໃຫ້ລາວເບິດ. ມັນຄືຫຍັງໂຕນະ? ມີດຊະນະ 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 ຄົນນີ້ຂີ້ສຽດນີ້ນະ. ໂອ້ ສະໄໝຕະກີ້. ນີ້ຂີ້ສຽດ ຄົນເຖົ້ານີ້ຂີ້ສຽດນະ. ອໍ ລຸ້ນນີ້ໂລດໃດ໋. ເຈົ້າຂອງບຸນຂອງທານຕະກີ້. ມີດຊະນະຄົນເຖົ້າ ພອນເອົາຖົງຢາງໄວ້ ພອນຫາມາໃສ່ເຄື່ອງ. ໂອ້ ເຊືອກດົງອັນນີ້ເນາະ ລູກເອີຍ. ບໍ່ນຶກເດ້ພີ່ນ້ອງເອີຍ. ຫາກຈັກຊິແມ່ນເຈົ້າເປັນທອງບໍ່ຈັກເນາະ ຕົກຕົງ ອັນນີ້ ທອງເຫຼືອງບໍ່? ຈັກ ມີຂູດເບິ່ງດູ ວ່າທອງບໍ່ຈັກ. ທອງເຫຼືອງບໍ່ຈັກເນາະ. ບໍ່ໄດ້ເບິ່ງ ເກັບໄວ້ຊື່. ໂອ້ຍ ໝາກນ້ອຍແທ້ ທອງເຫຼືອງ ທອງແດງເດ້ພີ່ນ້ອງ. ໝາກນ້ອຍ ນະ ເຈົ້າທອງແດງບໍ່ຈັກ. ນະ ຂູດອອກກະ ເຫຼືອງບໍ່? ເຫຼືອງ. ບໍ່ໄດ້ໃຫ້ຫວຽດເບິ່ງຂາຍຫວຽດ. ບ້າ ເອົາໄວ້ກ່ອນເນາະ. ຂາຍຫວຽດ ເກັບໄວ້ກ່ອນ ເຫັນວ່າກໍໄດ້. ໃຊ້ອັນນັ້ນນະ ເອົາເກັບໄວ້ກ່ອນ. ໂອ້ ໂຕ ມູນອີ່ພໍ່ອີ່ແມ່ເວົ້າຢູ່ ມີແຕ່ເຮົາແມ່ເອົາເບິ່ງກະບໍ່ໃຫ້. ທີ່ເຫຼືອບໍ່ໄດ້ມີໃດໆ ພີ່ນ້ອງ ຫາຍາກໃດໆ ເນາະ. ເສຍໃດ. ເນາະ ເກັບໄວ້ ເກັບໄວ້ນັ້ນໂລດ ດຽວຊິ ຕ້ອງການ ຢ້ານວ່າມີຫວ່າງໃດຫວ່າງໜຶ່ງຫັ້ນນະ. ເພື່ອເພິ່ນສົນໃຈຕິ. ສະໄໝແຕ່ກີ້ເນາະ ສະໄໝແຕ່ກີ້. ຍັງເພິ່ນຢາກຊື້ຄືນຫັ້ນນະ ຊື້ຄືນຫັ້ນເດ້. ຜູ້ເພິ່ນນັກສະສົມກໍມີໃດ ຜູ້ເພິ່ນນັກສະສົມ ນັກສະ ເວລາໃຫ້ລູກເບິ່ງ. ນັກສະສົມແບບວ່າຂອງສະໄໝບູຮານ ຫຼາຍປີ ຫຼາຍຮ້ອຍປີມາທີ່ຜ່ານມາຫັ້ນນະ ພີ່ນ້ອງເອີຍເນາະ. ສະໄໝລຸ້ນເກົ່າໆນີ້ ຄັນເພິ່ນຍັງຢູ່ເພິ່ນຊິຮູ້ດອກພີ່ນ້ອງ. ແມ່ນ ລຸ້ນສູ່ລຸ້ນເລີຍນະ ເພິ່ນອາດຊິຮູ້ເນາະ. ຖ້າຫາກວ່າເພິ່ນຍັງ ກໍຊິວ່າໃຫ້ເບິ່ງນັ້ນ ເຫັນນຳຄລິບຄືເງິນອັນນີ້ຫັ້ນນະ. ໃຫ້ເບິ່ງ ຄືວ່າເປັນລາຄາວ່າເຂົາ ຄັນມາຂາຍໃຫ້ໃນເຂົາເວົ້ານະ. ເງິນຕຸນ ເນາະ. ມາເດີພີ່ນ້ອງເດີເນາະ ໃຜສົນໃຈ ຕິດຕໍ່ມາບ່າວຕູນໂລດພີ່ນ້ອງເອີຍ. ຊ່ອງທາງຕິດຕໍ່ຢູ່ໜ້າໄທມລາຍຢູທູບຫັ້ນແຫຼະ. ແນວໃດກໍໄດ້ ສາມຢ່າງສີ່ຢ່າງ ມີເບິດ ໃບ ໃບນ້ອຍໃບໃຫຍ່ມີເບິດ ຄົບເລີຍ. ສີແດງສີເຫຼືອງ 5,000 ກີບ ໃບ 200 ກີບກໍມີ ໃບ 1 ກີບກໍມີ ແລ້ວກະໃບ 20 ກີບກໍມີ. ໃບແດງໆ ອັນຖືກຸບມັນຕິ ໝູຕຸ້ຍເອົາຈົນເບິດ. ເປັນລາຄາເດ້ກີ້ເນາະ ເຂົາຫາຊື້ ເຂົາວ່າເງິນເກົ່າຕະກີ້ ລຸ້ນຕະກີ້ນັ້ນຖືກຸບມັນເດ້. ຫາກໄປຕອງກຸງຖືກຸບນັ້ນ ລຸ້ນຕະກີ້ເຫັນບໍ່? ຖືກຸບຫາກໄປຕອງກຸງນັ້ນ ຕຸ້ຍເອົາເມືອຈົນເບິດຫັ້ນນະ. ມັນຄົນເອົາເມືອ ໄປແລກ ໄປຂາຍເອົາ. ອັນເດ ພີ່ນ້ອງເນາະ ຄັກແນ່ ຄັກແນ່ເດ້ຊະ. ໂຕບໍ່ໄດ້ ເອົາເກັບໄວ້ກ່ອນເນາະ ຢ້ານວ່າມັນແບບນັ້ນອີກບູຫັ້ນນະ. ພຸ້ນແຫຼະ ບັດຕໍ່ໄປຂ້າງໜ້າອາດຈະເວົ້າບໍ່ແນ່ໄດ໋ ອະນາຄົດເນາະ ຈັກວ່າໂຕນີ້ບໍ່ຈັກດອກເນາະ. ໂຕຫາກຕອງກຸງມັນບຸ ກຸບຫາກຕອງກຸງມັນ ຕຸ້ຍຍັງມາຄົ້ນເອົາຈົນເບິດ. ຍັງໂຕນີ້ໄດ້ ມັນເປັນລາຄາແດ່ ມັນກໍເອົາໄປເບິດແລ້ວ. ມັນເປັນຢູ່ໂຕນັ້ນ ມັນກໍເອົາໄປ ຕອງກຸງຖືກຸບນັ້ນ. ຢູ່ເຮືອນໂຕມີບໍ່? ໂຕກໍເປັນບຸນຕາເດ້ ໄດ້ເຫັນນີ້. FC ເພິ່ນກໍຖືວ່າໄດ້ເຫັນພ້ອມໆກັນນີ້ເດ້ພີ່ນ້ອງເອີຍເນາະ. ພີ່ນ້ອງເພິ່ນຢູ່ຝັ່ງໄທຕ່າງປະເທດກໍໄດ້ ຜູ້ເພິ່ນ ຢູ່ຕ່າງປະເທດເນາະ ຈາກບ້ານຈາກເມືອງໄປໄກ ພີ່ນ້ອງເອີຍ ເພິ່ນອາດຈະທັນ ເພິ່ນອາດຈະໄດ້ເຫັນຢູ່ໄດ້ໃຊ້ ອາດຈະໄດ້ໃຊ້ກໍມີເງິນໃນສ່ວນນີ້ ພີ່ນ້ອງ ຄົນລາວເຮົາເນາະ ໄປຢູ່ຕ່າງປະເທດ ພີ່ນ້ອງເອີຍ. ໂອ້ຍ ຄັກແນ່ອີ່ຫຼີຊະອັນນີ້. ເອົາ ເປັນບຸນລະ ພີ່ນ້ອງເອີຍເນາະ. ໄປ ມີແຕ່ວ່າທາງບ່າວຕູນກໍຊິໄດ້ກັບກ່ອນບາດນີ້ ອັນມັນຄ່ຳແລ້ວ ມີແຕ່ວ່າຊິເມືອກ່ອນບາດນີ້ ເບິ່ງແບ້ເບິ່ງຫຍັງ ໄລ່ແບ້ເຂົ້າຄອກເຂົ້າຫຍັງກ່ອນ ໃຫ້ຫຼານຊ່ຳຢູ່ເຮືອນຜູ້ດຽວນີ້ກໍບໍ່ຈັກງົວບໍ່ຈັກນັ້ນແຫຼະເນາະ. ມີແຕ່ວ່າເອົາກັບເຂົ້າມາໃຫ້ທາງແມ່ ພໍໄດ້ກິນ ພໍໄດ້ແກງເຫັດລະໂງກ ແມ່ນ້ອງເອີຍ. ໄດ້ຍິນແຕ່ຊື່ ຍັງບໍ່ໄດ້ກິນຢູ່ຕິ? ບໍ່ໄດ້ກິນເທື່ອ. ໄດ້ກິນແລ້ວບັດນີ້ ແກງເຫັດແຊບໆໂລດ ກິນສົມໃຈໂລດ. ນຳອີ່ມູນລະ ມື້ນັ້ນກໍໄປກິນນຳອີ່ມູນ. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີເນາະ. ສຳລັບຄລິບນີ້ບ່າວຕູນກໍລາແລ້ວ ເບິດສູ່ຄູ່ສູ່ຄົນ ພົບເຈີກັນໃນຄລິບໜ້າພີ່ນ້ອງເອີຍ. ສຳບາຍດີ ຢູ່ດີມີແຮງເດີພີ່ນ້ອງເດີ. ໄປຕູ້ ສຳບາຍດີພີ່ນ້ອງເດີ. ສຳບາຍດີ. ໄປໆ ໂຕ ແບບເຈົ້າ.